ສະຫວັດດີຄັບ ສະຫວັດດີຄັບ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນເນາະທຸກຄົນ. ມື້ນີ້ກໍບ່າວຕົ້ນມີແຂກຮັບເຊີນນະ ບ່າວເຕີຍພົນ. ສະຫວັດດີຄັບ ບ່າວເຕີຍພົນ. ໂດຍ ແລ້ວກໍບ່າວວິນ ສະບາຍດີນ້ອງ. ສະບາຍດີ ສະບາຍດີເນາະ. ມື້ນີ້ກໍເພິ່ນມາຢ້ຽມມາຢາມຮອດຫ້ອງເລີຍ. ໂດຍ ເນາະ ກໍບ່າວຕົ້ນກໍຂໍຂອບໃຈນ້ອງທີ່ມາຢ້ຽມມາຢາມບ່າວຕົ້ນນະ. ແບບວ່າຄືນີ້ແຫຼະຄືປະເພນີບ້ານເຮົາ ວ່າງ່າຍຊະ. ໂດຍ ໂດຍ ຖ້າວ່າຄອດລູກ ຫຼືວ່າເປັນເຈັບເປັນໄຂ້ ກໍມີພີ່ນ້ອງມາຢ້ຽມມາຢາມ. ໂດຍ ຄືວ່າເຮົາຮູ້ຈັກກັນມານີ້ກໍປີກວ່າແລ້ວເນາະ. ໂດຍ ໂດຍ ປີກວ່າແລ້ວເດ້. ປີກວ່າແລ້ວ. ໂດຍ ຄືວ່າຕອນນັ້ນທັກມາຫາອ້າຍທາງຕິກຕັອກເນາະ. ໂດຍ ບໍ່ໄດ້ເຟສບຸກເລີຍເດ້. ຕິກຕັອກກໍທັກ. ຕິກຕັອກກໍທັກບໍ່? ທັກ ທັກ ແບບວ່າທັກໃຫ້ໄປກິນເຂົ້າຢູ່ໃສ ສຸຂຸມວິດບໍ່? ໂດຍ ທອງຫຼໍ່. ໂດຍ ໃຜວ່າ ອ້າຍຄິດວ່າໃຜໃຫ້ໄປກິນເຂົ້າຢູ່ທອງຫຼໍ່ວ່າ ແບບວ່າໄປສະຢອງສະຢາມນະ ເຈົ້າກໍຄອມເມັນວ່າເຈົ້າຄືບໍ່ມາຫາແດ່ເນາະ. ໂອ້ ແມ່ນໆ ແລ້ວແຕ່ກີ້ ແລກໆ ເຫັນອ້າຍ ທາງຕິກຕັອກ ຕອນນັ້ນອ້າຍຕົ້ນກໍຍັງບໍ່ໄດ້ດັງປານໃດໃດ. ອ້າຍຍັງບໍ່ໄດ້ເຮັດຢູທູບຕອນນັ້ນ. ຍັງ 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 ກຳລັງເລີ່ມ ກຳລັງເລີ່ມໜ້ອຍໜຶ່ງ ກຳລັງເລີ່ມເປີດຊ່ອງອ້າຍກໍດີ. ກໍເຮັດແລ້ວ ແຕ່ວ່າຍັງບໍ່ໄດ້ແບບເຕັມໂຕປານນີ້. ແຕ່ວ່າຕິກຕັອກນະ ຄືວ່າຕອນນັ້ນຄືວ່າດັງຢູ່ໃນປະເທດລາວແລ້ວນະ. ຕິກຕັອກກໍດັງແລ້ວ ຫຼາຍແລ້ວ ແຕ່ວ່າຢູທູບຍັງ ຄືວ່າປະເທດລາວເອົາບ່າວຕົ້ນໄປເປັນຂ່າວນະ ຄືວ່າດັງແລ້ວນະຕອນນັ້ນ ໃນປະເທດລາວ. ທີ່ຂ່າວທຸລຽນບໍ່? ຫຶ? ທຸລຽນຫັ້ນບໍ່? ບໍ່ແມ່ນ. ຂ່າວຕົວໃດ? ຂ່າວເລື່ອງພາສປອດ. ໂອ້ ເລື່ອງພາສປອດຕອນນັ້ນເດ້. ຄືວ່າອອກຊ່ອງລາວນະ. ໂອ້ ຄືວ່າຄົນລາວເຮົາຫຼາຍໆຄົນກໍຮູ້ຈັກບ່າວຕົ້ນຢູ່ນະຕອນນັ້ນນະ. ໂດຍ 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 ຄືວ່າຮູ້ຈັກກັນມາກໍປີກວ່າແລ້ວເນາະ. ຄືມື້ນີ້ກໍອ້າຍຢາກມາຖາມຊີວິດສ່ວນໂຕນະ. ສ່ວນໂຕບໍ່? ເອົາຄວາມເປັນຈິງເລີຍເດ້. ເອົາຄວາມເປັນຈິງເລີຍ ບໍ່ຕ້ອງຖາມຕ້ອງຫຍັງ. ຖາມໄດ້ ຄວາມເປັນຈິງ. ຕອນນີ້ອາຍຸຈັກປີແລ້ວ? ຕອນນີ້ 33 ແລ້ວເດ້ ເຖົ້າແລ້ວເດ້. ມີເມຍແລ້ວ? ກໍເມຍກໍມີແຫຼະ ຢູ່ກັນກໍຫຼາຍປີແລ້ວ. ເມຍຈັກປີແລ້ວເມຍ? ເມຍປະມານ 25 ນີ້ແຫຼະ. 25 ໂດຍ ອາຍຸ 33 ແລ້ວ. ໂດຍ ມີລູກຍັງ? ຍັງແຫຼະ. ເປັນຫຍັງຄືບໍ່ເອົາ? ເວົ້າແບບຄວາມຈິງບໍ່? ແບບວ່າໃນຊີວິດ ໃນຄວາມຄິດ ແບບຄວາມ ເຮົາ ຄວາມຈິງໂລດນະ. ແບບວ່າເປັນຫຍັງຈັ່ງບໍ່ມີລູກ? ເປັນຫຍັງຈັ່ງບໍ່ມີລູກ? ເວົ້າແຕ່ຄົນຊິເວົ້າແບບໃຫ້ FC ອ້າຍຕົ້ນຟັງ ແລ້ວກໍທຸກຄົນຟັງເນາະ. ໜຶ່ງເລີຍເຮົາລຳບາກແຕ່ນ້ອຍໆ ອ້າຍ. ລຳບາກ ແລ້ວກໍເຮົາບໍ່ມີ ເຮົາທຸກຈັ່ງຊີ້ນະ. ແລະຄວາມຄິດ ຖ້າເຮົາມີລູກ ເຮົາຢາກໃຫ້ລູກເຮົາມີຊີວິດທີ່ດີກວ່າເຮົາ. ຄວາມຄິດສ່ວນໂຕເລີຍໄດ໋ ແບບຄວາມຄິດເລີຍ. ຕອນນີ້ຍັງບໍ່ພ້ອມ. ຄືແບບວ່າ ຖາມວ່າພ້ອມບໍ່ ກໍຍັງບໍ່ພ້ອມ. ຖາມວ່າມີໄດ້ບໍ່ຕອນນີ້? ຖ້າມີໄປແລ້ວຈັ່ງຊີ້ ບັດຢ້ານລູກລຳບາກຄືເຮົານັ້ນນະ. ຊິລຳບາກຈັ່ງໃດ ເຮົາກໍຕ້ອງຫານີ້. ແມ່ນຢູ່. ຖາມວ່າຢາກໄດ້ບໍ່ ຄືມາຫາອ້າຍຕົ້ນ ໃຫ້ຕົ້ນອຸ້ມລູກຢູ່ກັບຄອບຄົວ. ຄິດບໍ່ ກໍຄິດ ແຕ່ວ່າມາຄິດໃສ່ເຮົານີ້ ກຳພ້າກຳພ້ອຍແຕ່ນ້ອຍ ພໍ່ແມ່ກະແຍກທາງກັນ ແລະຄວາມລຳບາກແບບແຕ່ນ້ອຍໆ ຄວາມທີ່ມັນບໍ່ພ້ອມ ໃສ່ເສື້ອຜ້າເກົ່າໆ ຈັ່ງຊີ້ ແລ້ວກະຍາມຂຸດກົບຂຸດຂຽດກໍໄປຂຸດກົບຂຸດຂຽດໄປຂາຍ ຫາຂອງກະປອມໄປຂາຍຈັ່ງຊີ້. ຂຶ້ນຂີ້ຊີກໍຍັງຂຶ້ນໄດ້ແຕ່ກີ້. ຂຶ້ນຂີ້ຊີ ຂຶ້ນໄປຕ່ອຍຂີ້ຊີນຳຕົ້ນໄມ້ ຕ່ອຍຂີ້ຊີຂາຍ. ໂດຍ ເຮັດເບິດ ເກັບຮອດເສດເຫຼັກ. ໂອ້ ໂອ້ ເສດເຫຼັກນີ້ ຍາມບຸນບັ້ງໄຟ ບຸນອີ່ຫຍັງຈັ່ງຊີ້ນີ້ ຕ້ອງຫາເລາະເກັບເສດເຫຼັກ. ໄປເກັບເສດເຫຼັກ ເກັບກະປ໋ອງເບຍ ແລະໄປຂາຍເພື່ອຊິໄປຫຼິ້ນບຸນນະ ໄດ້ເງິນ 5,000 ກີບ ຍັງຈຳໄດ້ຢູ່. ແມ່ຍັງມາເອົາໄປອີກ 3,000 ກີບ ເຈົ້າຂອງເຫຼືອ 2,000 ກີບ. ແບບວ່າຕັ້ງໃຈວ່າ ໂອ້ ມີ 5,000 ກີບ ດີໃຈເລີຍຊິໄດ້ຫຼິ້ນບຸນນະ ແມ່ກໍມາເອົານຳ ຍ້ອນທີ່ວ່າແມ່ບໍ່ມີເງິນ. ກໍຄືແບບເຫັນຈຸດນັ້ນ ແບບແຕ່ນ້ອຍມັນສະສົມໃນຫົວໃຈເລີຍວ່າ ເອີຍ ຖ້າມີລູກ ໜ້າຈະໃຫ້ຊີວິດເຂົາດີກວ່າເຮົາ. ແລະຕໍ່ໄປນີ້ຊິເອົາອີກບໍ່? ຄິດວ່າຊິເອົາ ຊິມີລູກຢູ່ບໍ່? ອະນາຄົດກໍຢາກມີກັນແຫຼະ ແຕ່ຂໍໃຫ້ເຮົາພ້ອມກວ່ານີ້ກ່ອນ ຢາກໃຫ້ຊີວິດລູກເຮົາມັນດີກວ່າເຮົາ. ເປັນຫຍັງຄືແບບວ່າບໍ່ຕັ້ງທ້ອງ ຄອດລູກມາແລ້ວລ້ຽງໄປ ແລ້ວທຳງານໄປນຳ? ຢ້ານມັນຫຍຸ້ງຍາກ. ລູກກໍໃຫຍ່ໄປນຳເນາະ. ລູກກໍໃຫຍ່ໄປນຳ. ແບບເວົ້າແຕ່ຄົນວ່າງ່າຍ ແບບຄວາມຄິດແບບຈັ່ງຊີ້ຊະ ມັນອອກຊິສະໄໝໃໝ່ກໍບໍ່ຮູ້ເດ້. ຄືເຮົາເຫັນສັງຄົມໄທເນາະ ຄົນບາງເທື່ອ ຄົນທີ່ຖານະແບບດີໆແດ່ ບາງເທື່ອພໍ່ນີ້ຊິອາຍຸ 30-40 ສ່ຳຕົ້ນເລີຍໄດ໋. ແຕ່ລູກກໍຍັງສ່ຳນີ້ຢູ່ ຫາກໍຫັດຍ່າງກໍມີ. ບາງຄົນກໍອາຍຸ 50 ລູກກໍຍັງນ້ອຍກໍມີ. ແມ່ນ ເຮົາເຫັນສັງຄົມແບບຊີ້ແຫຼະ ເຮົາບໍ່ໄດ້ເຫັນສັງຄົມທີ່ຈະເລີນ ທີ່ພັດທະນາເນາະ ແບບວ່າມາຄິດໃສ່ຄົນລຸ້ນເຈົ້າຂອງ ຄົນບ້ານເຈົ້າຂອງ ແຕ່ງງານປຶບປີນີ້ ປີໜ້າແມ່ນຄອດລູກ. ແມ່ນ ຄືສັງຄົມບ້ານເຮົາຕອນນີ້ກໍຄືວ່າ 14-15 ກໍມີລູກແລ້ວ. ໂດຍ ແລ້ວບັດນີ້ຖາມວ່າມີລູກນະ ລ້ຽງໃຫຍ່ບໍ່ ກໍໃຫຍ່ຄືກັນ ກິນເຂົ້າກິນຄືກັນ ແຕ່ຖາມວ່າອະນາຄົດລູກເຈົ້າຊິເປັນຈັ່ງໃດບັດນີ້? ພວກບ່າວຕົ້ນ ເຫັນບ່າວເຕີຍພົນຄິດແນວນີ້ນະ. ຄິດແນວນີ້ ຢາກໃຫ້ເຂົາອະມີສັກກະຍະພາບເໜືອກວ່າເຮົາຫັ້ນນະ ຖ້າມີຫັ້ນນະ. ຢາກໃຫ້ເຂົາມີຊີວິດທີ່ດີກວ່າເຮົາ. ແມ່ນ ນ້ອງຄິດແບບນັ້ນ. ໃນສ່ວນໂຕນະ ຖາມເມຍ ແຟນກໍຄືກັນ ວ່າຢາກໃຫ້ເຂົາມີຊີວິດ ເພາະວ່າເພິ່ນກໍລຳບາກຄືເຮົາ ລຳບາກກວ່າເຮົາອີກກໍບໍ່ຮູ້. ແຕ່ຕັ້ງເປົ້າໄວ້ວ່າມື້ໜຶ່ງຖ້າມີແບບ ມີບ້ານ ໂດຍ ມີເງິນເກັບແລ້ວຈັ່ງຊິມີລູກ ຈັ່ງຊິມີລູກ ຢາກໃຫ້ພ້ອມກວ່ານີ້. ຄືແບບ ຖ້າສົມມຸດເຮົາບໍ່ມີເງິນ ຖ້າລູກເຮົາເປັນຫຍັງໄປນີ້ ເຮົາຊິເອົາໃສໄປເບິ່ງເຂົາຈັ່ງຊີ້ນະ. ເຂົາເກີດມາແລ້ວໃຫ້ເຂົາມາກັດກ້ອນເກືອກິນຄືເຮົາທີ່ເປັນເດັກນ້ອຍຫັ້ນນະ. ຄືບໍ່ໄດ້ໂທດພໍ່ໂທດແມ່ນະ. ຄືບ່າວເຕີຍພົນນີ້ຜ່ານຈຸດທີ່ມັນແບບ ຊີວິດນີ້ເນາະ ແບບວ່າເກືອບເປັນຜູ້ບ່າວນີ້ ອາຍຸເລີ່ມໃຫຍ່ ເລີ່ມຮູ້ຈັກແບບເຫັນຜູ້ສາວແລ້ວຮູ້ຈັກອາຍ ຜູ້ສາວຂີ່ລົດມໍເຕີໄຊເນາະ ໄປຮຽນໄປຫຍັງ ສາວ ມ.ນະ ມ.1 ມ.2 ເຂົາເຈົ້າກໍຊິມີມໍເຕີໄຊຂັບ ເຮົານີ້ຍ່າງລັດປ່າອອກນາ ແບກຈົກແບກສຽມ ແບບບໍ່ກ້າຍ່າງຕາມຖະໜົນ ຢ້ານເຂົາເຫັນ. ອາຍນະ ຄວາມຮູ້ສຶກສ່ວນໂຕອາຍ ແບບວ່າ ເຮີ້ຍ ອາຍຜູ້ສາວຊີ້ນະ ແບບຖ້າມີລູກ ຢ້ານລູກແບບຄິດຄືເຮົາຫັ້ນນະ ແບບນັ້ນນະ ເລີຍບໍ່ຢາກມີຫັ້ນນະ. ຕອນນີ້ຫັ້ນນະ ແລ້ວວາງແຜນກັບຄອບຄົວນັ້ນ ຊິໄປຢູ່ບ້ານເມຍບໍ່? ເມຍຄົນໃສເມຍ? ເມຍສາລະວັນ. ເມຍສາລະວັນ. ໂດຍ. ສຳລັບຄົນສະຫວັນນະເຂດເນາະ. ເຮົາສະຫວັນນະເຂດ ແລ້ວຊິ ອາດສະຫວັງທອງ. ວ່າຊິໄປຢູ່ບ້ານເມຍ ຫຼືມາຢູ່ບ້ານເຈົ້າຂອງ? ຍັງບໍ່ຮູ້ຕອນນີ້ ແຕ່ຄິດໄວ້ໃນໃຈນີ້ ຢາກໄປຊື້ທີ່ໄວ້ຈັກໝ່ອງ ແລ້ວແບບວ່າເຮົາຢາກຢູ່ແບບວ່າເຮົາມັກຫັ້ນນະ ໄປເລືອກທຳເລ ເລືອກໝ່ອງທີ່ແບບເຮົາຢາກຢູ່. ຢາກຢູ່ໃນເມືອງ ຫຼືຢາກຢູ່ບ້ານນອກ? ໃນຄວາມຮູ້ສຶກໂຕ ຢາກຢູ່ໃນເມືອງ ຢາກຢູ່ທີ່ໃກ້ຄວາມຈະເລີນທີ່ສຸດ ຄືເປັນຄົນທີ່ມັກໃຊ້ຊີວິດແບບງ່າຍໆ ບໍ່ຢາກຢູ່ແບບລຳບາກ. ຄືວ່າບ້ານເຮົາທຳໄມທຸກມື້ນີ້ກໍມີດິນຈັດສັນແບ່ງຂາຍເດ້. ແຕ່ກໍຍັງບໍ່ຮູ້ວ່າເຮົາຢູ່ພີ້ເດຊັ້ນ. ຜ່ອນບໍ່? ເຮົາຜ່ອນ ຜ່ອນ ຄືຢູ່ສະຫວັນນະເຂດເຮົາກໍມີຢູ່ແຖວ ມີບໍ່? ແຖວບ້ານໜອງເດີນ ແຖວບ້ານກໍມີເດ້. ມີ. ຄືເຈົ້າຕ້ອງຄົ້ນຫາໃນເຟສ ແບບວ່າເຂົາໃຫ້ຜ່ອນຍາວ 2 ປີ ປະມານນີ້ນະ. ໂດຍ ໂດຍ ໂດຍ. ກໍລາຄາກໍບໍ່ແພງປານໃດນະ. ຖ້າວ່າຢາກມັກແບບໃນເມືອງນະ. ໂດຍ ມັກ ສ່ວນໂຕແລ້ວຄິດ ຄວາມຄິດນະ ຄືມັກແບບໃນເມືອງ ສັງຄົມແບບບ້ານເຮົາ ບ້ານນີ້ແບບວ່າ ມັນແບບຢູ່ຕິດໆກັນ ສັງເກດວ່າຄົນສະໄໝມື້ນີ້ ເຮືອນແຕ່ສະໄໝກ່ອນນີ້ ຫຼັງຄາຈັ່ງຊີ້ລະໄດ້ຊົນກັນໄດ໋. ແຕ່ພໍຄົນສະໄໝໃໝ່ຊຸມື້ນີ້ ເລີ່ມອອກມາຢູ່ທົ່ງນາ ເລີ່ມອອກມາຢູ່ຖະໜົນເລກ 9 ແລ້ວເດ້. ເລີ່ມຊິຍ້າຍໄປເລື້ອຍໆ ແຕ່ຊິບໍ່ຍອມຢູ່ເປັນກຸ່ມຄືສະໄໝກ່ອນເດ້. ແຕ່ເປັນຫຍັງຄົນສະໄໝກ່ອນປຸກເຮືອນຄືຕິດກັນນີ້ ກໍບໍ່ຮູ້ຄືກັນ ໃນຍຸກຂອງອ້າຍຕົ້ນເນາະ ສະໄໝນັ້ນກໍປຸກເຮືອນນີ້ ຫຼັງຄາຕິດຫຼັງຄາເດ້. ເປັນຫຍັງຄືມັກຢູ່ນຳກັນອ້າຍ? ຄືແຕ່ກ່ອນເນາະ ຄືວ່າຢ້ານ ແຕ່ກ່ອນບ້ານເຮົາ ບ້ານເມືອງເຮົາຍັງບໍ່ສະຫງົບນະ. ໂອ້ ຍັງບໍ່ສະຫງົບນະ ຄືວ່າຢູ່ຜູ້ດຽວກໍຄືວ່າຢ້ານນະ. ຢ້ານບໍ່? ຄືຢ້ານ. ແຕ່ຊຸມື້ນີ້ຄົນຄືອອກໄປນອນນາຫຼາຍ. ຄືຊຸມື້ນີ້ຄືວ່າບ້ານເມືອງມັນສະຫງົບແລ້ວ ບ້ານເມືອງມັນເຢັນແລ້ວ. ໂອ້ ແນວນັ້ນເນາະ. ແມ່ນ ຄືວ່າຊີວິດຂອງຄົນລຸ້ນໃໝ່ກໍມັກສັນໂດດ ມັກແບບຢູ່ງຽບໆ. ກໍຄືຄວາມຝັນຂອງບ່າວເຕີຍພົນນີ້ ຖ້າມີບ້ານມີເຮືອນນີ້ນະ ຕ້ອງມີຮົ້ວອ້ອມ ແບບວ່າເຮືອນແບບຢ່າງດີໜຶ່ງເລີຍ ແບບວ່າສົມມຸດເຮົາຢາກລ້ຽງເປັດລ້ຽງໄກ່ຢູ່ຫັ້ນເດ້ ແບບເຮົາຢາກລ້ຽງແບບມັນຊິໄປເຮັດໄປມົນນານຜອກນານຜັກໝູ່ຈັ່ງຊີ້ນະ ບິນຂຶ້ນເຮືອນເຂົາຊີ້ນະ ເຮົາແບບເກງໃຈນະ. ຕອນນີ້ບ່າວເຕີຍພົນຊື້ທີ່ແລ້ວບໍ່? ຍັງບໍ່ໄດ້ຊື້ບໍ່? ຍັງ ຍັງ ກໍເກັບເງິນກ່ອນ ຕອນນີ້ເກັບເງິນກ່ອນ ຄິດໃນໃຈວ່າຖ້າມີເງິນນະ ເຮົາມີເງິນພໍແລ້ວ ສຳລັບກ່ອນນີ້ຢາກຊື້ທີ່ນີ້ ເຮົາຊິໄປຫາເບິ່ງທີ່ທີ່ແບບວ່າພໍໃຈໃນ ແບບ ຂ້ອຍຢາກໄດ້ໝ່ອງນີ້ແຫຼະ ຂ້ອຍມັກຢູ່ໝ່ອງນີ້ແຫຼະ ຊິຂັດໃຫ້ມັນໄດ້ໃຈຕົວເອງປານນັ້ນນະ ແບບວ່າບໍ່ຕ້ອງແບບໄປທີ່ແບບໃດກໍຢູ່ ແບບສະພາບແວດລ້ອມ ແບບບາງເທື່ອສະພາບແວດລ້ອມບໍ່ດີເນາະ. ຕ້ອງເບິ່ງສະຖານທີ່ພ້ອມເນາະ. ເບິ່ງກ່ອນວ່າ ໝູ່ບ້ານນີ້ນິໄສໃຈຄໍຜູ້ຄົນທີ່ຢູ່ນຳກັນນີ້ເປັນຈັ່ງໃດຫັ້ນນະ. ຢາກສຶກສາ ຢາກຮູ້ປານນັ້ນວ່າ ເຮັດຫຍັງໄດ້ແດ່ເນາະ. ຢູ່ຮ່ວມກັນແລ້ວມັນຊິມີຄວາມສຸກບໍ່ຊີ້ນະ ເພື່ອນບ້ານຈັ່ງຊີ້ນະ. ໃນຄວາມຄິດຂອງເຮົານະ ເຮົາມາເຫັນຄົນໄທນີ້ ຄົນລວຍໆນີ້ ໂອ້ ສັນໂດດເດ້ ງຽບ ບ້ານເຂົາເຈົ້ານີ້ກຳແພງສູງ. ງຽບເດ້ເນາະ ງຽບເດ້. ແມ່ນ ແລ້ວກໍ ສະຫງົບ ແລ້ວກໍສະຫງົບງຽບພ້ອມ ບໍ່ໄປລົບກວນເພື່ອນບ້ານນະ. ແມ່ນ. ແຕ່ໃນສັງຄົມບ້ານເຮົາເນາະ ແບບວ່າຂ້ອຍລ້ຽງໄກ່ ແຕ່ຂ້ອຍກໍໄປປ່ອຍໄປເຮືອນເຈົ້າ ເຈົ້າປູກຜັກປູກຫຍ້າ ມັນໄປເຕະໄປສາກໍເລື່ອງຂອງເຈົ້າ ເວົ້າມາໄປຜິດກັນຫັ້ນນະ. ແບບມັນກໍຫຼາຍຢ່າງນະ. ແມ່ນ. ເພາະວ່າເຮົາມາເຫັນໃນສັງຄົມທີ່ພັດທະນາ ສັງຄົມທີ່ຈະເລີນແລ້ວ ມັນຄືອ້າຍວ່າ ຄືນີ້ແຫຼະນີ້ ຄືໃນໝູ່ບ້ານບ່ອນອາຍຸນີ້ແຫຼະ ງຽບນີ້ ມີບໍ່ສຽງເພງເພິ່ນເປີດ? ບໍ່ມີເດ້. ບໍ່ມີເດ້. ຄົນກິນເຫຼົ້າເມົາມີບໍ່? ບໍ່ມີ. ເນາະ ແມ່ນໆ ຄືອ້າຍວ່ານີ້ແຫຼະ ຄືສັງຄົມນີ້ແຫຼະ ເຮົາມາເມືອງໄທແລ້ວເຮົາເຫັນຫຼາຍໆສິ່ງຫຼາຍໆຢ່າງ ມັນສອນເຮົາເດ້ ສັງຄົມສອນ. ບາງຄົນແຕ່ງແລ້ວປີນີ້ ປີໜ້າອຸ້ມລູກແລ້ວ. ແຕ່ຖາມວ່າລູກໃຫຍ່ມາ ຄຸນນະພາບຊີວິດລູກດີບໍ່? ຖາມວ່າໃຫຍ່ບໍ່? ກໍໃຫຍ່ເປັນຄົນຢູ່ ແຕ່ວ່າການຢູ່ການກິນ ຄຸນນະພາບຊີວິດເນາະ ຄຸນນະພາບຊີວິດມັນຊິໄດ້ບໍ່? ບາງຄົນກໍມີພໍ່ມີແມ່ຊ່ອຍລ້ຽງ ບໍ່ຕ້ອງຄິດຫຍັງຫຼາຍ. ບາງຄົນກໍເວົ້າຈັ່ງຊີ້ເດ້ອ້າຍ ມີໂລດລູກຫັ້ນ ເອົາໂລດ ພໍ່ແມ່ມຶງແຕ່ກີ້ເຂົາກໍຍັງລ້ຽງມຶງໃຫຍ່. ໃຫຍ່ ແຕ່ວ່າຄຸນນະພາບຊີວິດຂອງຄົນມັນບໍ່ຄືກັນ ມັນບໍ່ຄືກັນ. ນ້ອງມານັ່ງຄິດ ແມ່ນຢູ່ ລ້ຽງຂ້ອຍໃຫຍ່ ແຕ່ວ່າບາງສິ່ງບາງຢ່າງຂ້ອຍຢາກໄດ້ ເຈົ້າກໍບໍ່ຫາໃຫ້ຂ້ອຍບໍ່ໄດ້ຫັ້ນນະ. ແມ່ນ. ບາງເທື່ອລູກໝູ່ກິນຂະໜົມຊີ້ ລູກເຮົາໄປນັ່ງຊ້ອມປາກນີ້ ຄິດໄວ້ ຄິດໃສ່ຕອນຕົວເອງຍັງນ້ອຍນະ ເກີບນັ້ນຂາດນະ ເອົາເຊືອກພາງມັດ ອ້າຍເຄີຍບໍ່? ເກີບ ເຄີຍ ເຄີຍຄືກັນ ເກີບອີ່ຫຍັງຫັ້ນ ບໍ່ແມ່ນກາຊ້າງເດ້ ກາຊ້າງນີ້ແພງນະ ກະດາວ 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 ອັນຄີບມັນຂາດນີ້ ເອົາເຊືອກຄວາຍຜູກ ຄີບຍ່າງ ສົ້ນນີ້ກະຫ້ຽນໃສ່ ສົ້ນຈົນມັນຂາດວ່າ ແມ່ນ ສົ້ນມັນຈົນຖູກັບອັນສົ້ນຂາເຮົາແລ້ວ ກະຍັງໃສ່ຍັງຍ່າງຢູ່ ແບບວ່າເຮົາ ພໍ່ແມ່ເຮົາກະບໍ່ມີ ເຮົາກະທຸກຫັ້ນນະ ແບບຖ້າມີລູກມື້ໜຶ່ງກະຊິໃຫ້ລູກມາຮັບສະພາບຄືເຮົາບໍ່ຫັ້ນນະ ແບບວ່າຢາກໃຫ້ໂຕເອງນີ້ພ້ອມອີ່ຫຼີ ຄຳວ່າພໍ່ຂອງຄົນນະ ເບິ່ງລູກຄົນໄທເພິ່ນນະ ບາງຄົນນະແບບລູກນ້ອຍໆ ພໍ່ແມ່ກະ 30-40 ແລ້ວ ລູກຍັງນ້ອຍໆຢູ່ ແລ້ວມາເຫັນສັງຄົມທາງນີ້ແລ້ວມັກນະ ມັກສັງຄົມໄທ ເວົ້າອີ່ຫຼີໃດ ເວົ້າຈາກໃຈເລີຍ. ບໍ່ຄືບ້ານເຮົາເນາະ ໂດຍ ສະພາບແວດລ້ອມຍັງບໍ່ພ້ອມ ກະຄືວ່າ ມີເລື່ອງໜຶ່ງຕອນເມຍຊິເວົ້າສູ່ຟັງ 14 15 ນີ້ ລູກສອງກະມີ ບ້ານທາງບ້ານເມຍເຮົາໄດ໋ ຕອກໆແກກໆກະມີລູກມີຜົວ. ຄືວ່າສັງຄົມປັດຈຸບັນນີ້ເນາະ ບ້ານນອກ ບ້ານນອກຫ່າງຈາກໃນເມືອງເທົ່າໃດ ເດັກນ້ອຍຍິ່ງເອົາຜົວໄວ. ໂອ້. ສັງຄົມມັນຍັງເຂົ້າບໍ່ເຖິງ ສັງຄົມມັນຍັງເຂົ້າບໍ່ເຖິງ. ດ້ານຄວາມຄິດຍັງ ດ້ານຄວາມຄິດຍັງຊ້າຢູ່. ໂດຍ. ຖ້າວ່າຄົນໃນເມືອງ ເຂົາຊິ ສ່ວນໜ້ອຍບໍ່ມັກແຕ່ງງານແຕ່ອາຍຸຍັງນ້ອຍ. ໂດຍໆ. ເຂົາຊິປະມານ 40 35 ຂຶ້ນໄປຜູ້ຍິງ. 20 ຂຶ້ນໄປເນາະ 25. ຄືສັງຄົມພັດທະນາຄືປະເທດໄທນີ້. ໂດຍ. ຄືວ່າເຂົາຕ້ອງວາງແຜນການເງິນ ວາງແຜນຊີວິດຂອງລູກເນາະ. ແມ່ນ. ໃຫ້ລູກຮຽນຢູ່ໃສນັ້ນນີ້ ວາງແຜນຮອດໂຮງພະຍາບານບໍ່ໄປຄອດພຸ້ນ. ໂດຍ. ປະເທດໄທ. ແມ່ນ ຄືອ້າຍວ່າ ຄືເຫັນຄົນໄທນີ້ ຖາມວ່າເຂົາມີຜູ້ບ່າວຜູ້ສາວ ເຂົາຄຸຍເຂົາລົມກັນ ເຂົາໄປນຳກັນ ເຂົາໄປ ແຕ່ເຂົາບໍ່ໄດ້ແຕ່ງງານແບບສັນສາມີພັນລະຍາ ຄືຄົບກັນໄປ. ແມ່ນ. ຈົນມາຮອດມື້ໜຶ່ງມັນພ້ອມອີ່ຫຼີແລ້ວ ເຂົາຈັ່ງແຕ່ງ ແບບເຮົາເຫັນນີ້ ເຮົາເລີຍມັກຫັ້ນນະ. ເວົ້າຊື່ບ້ານເຮົາເນາະ ບ້ານເຮົາຄັນຊິປຽບທຽບນະ ຄືເຮົາວ່າ 14 15 ເອົາຜົວ ແລ້ວກະຢູ່ກິນກັບພໍ່ກັບແມ່ ຢູ່ກິນໄປຕາມມີຕາມເກີດ. ຖາມວ່າອະນາຄົດຄືຫຍັງ ຄືອ້າຍວ່າແຫຼະ ອະນາຄົດຄືຫຍັງ ອະນາຄົດຄອບຄົວມັນຊິໄປຂ້າງໜ້າ ຫຼືຊິຖອຍຫຼັງ ກະຢູ່ກັນໄປແນວນັ້ນແຫຼະ. ຄືມີ FC ໄທເພິ່ນຖາມ ທຳໄມປະເທດລາວມີແມ່ຮ້າງເຍີະຈັງ? ໂອ້ ພາກໃຕ້ທັງ ແມ່ນເຮົາເວົ້າເດີ ນີ້ຂໍໂທດ ຖ້າພີ່ນ້ອງລາວເຫັນຄລິບນີ້ນະ ຈຳປາສັກນີ້ຫຼາຍເດ້ ຈຳປາສັກ ປາກເຊ ສະຫວັນເຮົານີ້ຫຼາຍເດ້. ທາງສາລະວັນກະຫຼາຍຄືກັນເດ້. ແມ່ຮ້າງບໍ່? ຫຼາຍໆ. ເຮົາສັງເກດເບິ່ງງ່າຍໆນະ ເອົານີ້ ເອົາແບບວ່າເບສິກພື້ນຖານ ແບບຄົນໃນໝູ່ບ້ານຊະອ້າຍ. ເຮືອນໃດຫຼັງໃຫຍ່ໆນີ້ ເຮືອນຫຼັງໃຫຍ່ໆ ເຮືອນສອງຊັ້ນຊະໄປ ເຄິ່ງໄມ້ເຄິ່ງປູນນີ້ ວິຖີຊີວິດ ຫຼືວ່າການສັ່ງສອນລູກເຂົາກະຊິແຕກຕ່າງເດ້. ແນ່ນອນ. ແຕກຕ່າງຈາກຄົນທີ່ເຮືອນຫຼັງນ້ອຍໆເດ້ ເຮົາເວົ້າຄວາມເປັນຈິງເດ້. ພວກນີ້ນະ ຊິບໍ່ເອົາຜົວໄວ ແລ້ວກະຊິສຶກສາ ແລ້ວກະຊິຂະຫຍັນເກັ່ງ. ທີ່ຈິງມັນຢູ່ບ້ານດຽວກັນ ເປັນຫຍັງເຂົາຄືມີກວ່າ ເຂົາປູກຝັງລູກເຂົາແຕ່ນ້ອຍໆ ແລ້ວກະໃຫ້ດຸໃຫ້ໝັ່ນໄດ໋. ຄວາມຄິດມັນຕ່າງກັນ. ຕ່າງກັນໄດ໋ອ້າຍ ເຮົາເບິ່ງ ຄື ເປັນຫຍັງເຂົາຄືລວຍ ຄວາມຄິດເຂົາມັນຕ່າງຈາກເຮົາ. ໂດຍ ແມ່ນ ແມ່ນ. ຄືແບບວ່າ ເປັນຫຍັງຄື ໂອ້ຍ ຄືຍັງທຸກຢູ່ ຫຼາຍປີກະເຫັນຍັງທຸກຢູ່ຄືເກົ່າ ເຈົ້າບໍ່ປ່ຽນແນວຄິດ. ແມ່ນ ຄືເອົາງ່າຍໆຊະ ຍາດຕິພີ່ນ້ອງນີ້ ເອົ້າ ຈະອອກມາທ້ອງດຽວກັນນີ້ ບັດໝໍນີ້ພັດລວຍ ໝໍນີ້ພັດທຸກ. ຄວາມຄິດມັນບໍ່ຄືກັນ. ບັດຜູ້ນີ້ກິນເຂົ້າອີ່ມແລ້ວພັດນອນເວັນ ບັດໝໍນີ້ລະໄປເລີຍ ຢູ່ໄປຫາເງິນຫັ້ນນະ. ຄືວ່າ ເຈົ້າຊື້ພິກເນາະ ໂດຍ ເຈົ້າ ຄືບ້ານເຮົາກິນພິກ ເຈົ້າຊື້ພິກປີລະເທົ່າໃດ? ປີລະ 200,000. ສົມມຸດເຈົ້າບໍ່ຊື້ພິກ ເຈົ້າປູກເອງນີ້ ພິກນີ້. ໂດຍໆ. ເຈົ້າປະຢັດໄປແລ້ວ ເຈົ້າເກັບເງິນໄດ້ແລ້ວ 200,000. ແມ່ນ. ຕົ້ນຫອມຄືກັນ ເຈົ້າບໍ່ຕ້ອງໄປຊື້ ແມ່ນຢູ່ດອກ ຊື້ເທື່ອລະ 10 ບາດ 20 ບາດ ແຕ່ເຈົ້າຊື້ຕະຫຼອດ. ຖ້າເຈົ້າປູກເອງເດ້ ມັນຊິລົດຕົ້ນທຶນໄປອີກ ເພາະວ່າເຮົານີ້ ຄືເຮົາບໍ່ໄດ້ແບບເຮັດການເຮັດງານ ຫຼືວ່າເຮົາບໍ່ໄດ້ເປັນພະນັກງານນະ ຄືເຮົາເປັນປະຊາຊົນທຳມະດາ. ໂດຍ ສິ່ງໃດທີ່ເຮົາປູກໄດ້ ເຮົາກະປູກ ເຮົາບໍ່ຕ້ອງຊື້. ແມ່ນໆ. ເຮົາຊື້ແຕ່ຊູລົດກັບນ້ຳປາລະພໍ ແມ່ນ ກັບເສຍຄ່າໄຟ. ເຮົາເຮັດເອງບໍ່ໄດ້ເນາະ. ແມ່ນ. ສິ່ງທີ່ມັນ ນີ້ແຫຼະຄືເກີນໂຕນະ ມັນປ່ຽນຄົນທຸກກາຍເປັນຄົນມີເງິນ. ແມ່ນ ຄື ແຄ່ປ່ຽນຄວາມຄິດແຄ່ນັ້ນ. ແມ່ນ ຄືອ້າຍວ່າແຫຼະ ມາເຫັນສັງຄົມທາງນີ້ ບັດນີ້ແຮ່ງໄປກັນໃຫຍ່ ເພາະວ່ານ້ອງເປັນຄົນທີ່ຄິດບໍ່ຄືໝູ່ນະ ໃນຍາດຕິພີ່ນ້ອງ ນ້ອງເປັນຄົນທີ່ແປກປະຫຼາດກະວ່າໄດ້ ເຂົາຊິມອງນ້ອງວ່າເປັນຄົນທີ່ແບບ ບາງເທື່ອກະດູວ່າເຮົາເວີ ບາງທີກະ ໂອ້ ມຶງເພີ້ເຈີ້ ອີ່ຫຍັງທີ່ເລື່ອງທີ່ເຮົາຄິດທີ່ເຮົາເວົ້າອອກໄປ ເພາະວ່າເຮົາເປັນຄົນທີ່ແບບວ່າເຮົາເຫັນໃນສັງຄົມຫຼາຍໆຢ່າງ ເຮົາມານັ່ງຄິດເນາະ ບາງຄົນແບບກິນເຂົ້າອີ່ມ ນອນ ນອນເວັນ ນອນເວັນຕື່ນມາ ໂອ້ ເຫິງປານໃດຊິລວຍ ອ້າວ ມາເບິ່ງສະພາບຕົວຈິງ ກິນອີ່ມແລ້ວກະນອນ ແດດຮ້ອນໆ ຈັ່ງໃດ ໂອ້ ບໍ່ໄປໃສແຫຼະ ຢ້ານແດດ ໄປແຍ່ໄຂ່ມົດແດງບໍ່ໄດ້ ເພາະວ່າຢ້ານມົດແດງກັດ. ຄືສັງຄົມບ້ານເຮົາຊຸມື້ ຄືວ່າເລກເນາະ ຫວຍນີ້ນະ. ແມ່ນ. ເຫັນແມວເຫັນໝາກະວ່າແຕ່ຕີໃສ່ແຕ່ເລກ. ໂຢ ຫາກິນທາງແບບ ໂຕເດັດເດີ ຄືຖ່າຍລົງໂລກໂຊຊຽວ ໂຕເດັດເດີ ແນວນັ້ນແນວນີ້. ໂອ້ ເຮົາບໍ່ເຫັນລວຍເດ້. ນັ້ນແຫຼະ. ໂອ້ຍ ຄືວ່າຍາດຕິພີ່ນ້ອງບ່າວຕົ້ນນີ້ ຄືຊື້ຫວຍໝົດນະ. ຫວຍບ້ານເຮົາບັດອາທິດໜຶ່ງອອກສອງສາມເທື່ອ ຫວຍລາວອະ. ສອງສາມເທື່ອ ແມ່ນແຫຼະ. ເຜີໆໄປເຈີຫວຽດນາມຄູ່ມື້. ຄືວ່າ ຄືອ້າຍກະຄືກັນ ແບບວ່າຄວາມຄິດບໍ່ຄືໝູ່ ຖ້າວ່າອ້າຍບໍ່ຊື້ ບໍ່ຫວຍ ອ້າຍບໍ່ເຄີຍຊື້ເດ້. ໂອ້ ບໍ່ເຄີຍຊື້ ຖ້າຝັນ ຝັນແບບວ່າຄັກໆອີ່ຫຼີ ແບບ ບໍ່ຕ້ອງຊື້ດອກ ປະມານ 40 ບາດ. ແມ່ນໆໆ. ຄືຍ່າງໄປຕະຫຼາດ ຖືກເລກບໍ່ ຖືກຫວຍບໍ່ ບໍ່ຕົ້ນບໍ່ຊື້ ບໍ່ຕົ້ນບໍ່ມັກ ຂອງແບບນີ້ນະ. ແມ່ນໆ ອ້າຍເວົ້າຖືກ ແບບວ່າ ນີ້ແຫຼະອ້າຍ ແບບວ່າງ່າຍໆ ສັ້ນໆ ເລີຍ ທີ່ເປັນຫຍັງຄືບໍ່ມີລູກນຳ ອ້າຍຊິເວົ້າຕະຫຼອດ ໂທໄປຫາ ຄືບໍ່ເອົາລູກ ໂຕເປັນຫຍັງຄືບໍ່ເອົາລູກ ຈັກຊິຕອບວ່າຈັ່ງໃດເນາະ. ແຕ່ວ່າເປັນຈັ່ງໃດກໍໃຫ້ເອົານະ ເປັນຈັ່ງໃດໃຫ້ເອົາ ເອົາ ກໍຢາກໄດ້ຢູ່. ຖ້າໂຕຕ້ອງຄິດວ່າມື້ໜຶ່ງອະ ສົມມຸດວ່າໂຕແບບວ່າສ້າງຄອບຄົວມາຢູ່ບ້ານກັບເມຍເນາະ ມີບ້ານແລ້ວກໍຢູ່ກັບເມຍສອງຄົນ. ໂດຍ. ແຕ່ໃຫ້ໂຕຄິດວ່າມື້ໜຶ່ງ ສົມມຸດວ່າມື້ໜຶ່ງໂຕເຈັບປ່ວຍໄປ. ໂດຍ. ໂຕບໍ່ຢູ່ແລ້ວ. ໂດຍ. ໃຜຊິເປັນເພື່ອນເມຍໂຕ? ບໍ່ແມ່ນຊິຄິດວ່າອະນາຄົດຂອງລູກເຮົາໃດ ໂຕຄິດວ່າເມຍເຮົາຊິຢູ່ນຳໃຜ ເນາະ. ແມ່ນ. ຄັນວ່າເຮົາໄປຈາກເພິ່ນຕອນເພິ່ນຍັງສາວຍັງງາມ ກໍໃຄຕິ ພາດໄປຈາກເພິ່ນອາຍຸ 60 70 ມັນກໍມີຄວາມໝາຍບໍ່ໄດ້ເນາະ. ອາຍຸ 50 ເນາະ ສົມມຸດວ່າ ບໍ່ເຕີຄົນນີ້ຈາກໂລກນີ້ໄປຕອນເມຍອາຍຸ 50. ໂດຍ. ແຕ່ເພິ່ນກໍຢູ່ຜູ້ດຽວເພິ່ນແລ້ວບັດນີ້ ລູກກໍບໍ່ມີ. ໃຜດູແລເນາະ. ແມ່ນ ໃຜດູແລ. ກໍຄິດຢາກໄດ້ ແຕ່ກໍຂໍໃຫ້ພ້ອມ ຢ່າງນ້ອຍໆໃຫ້ມີດິນເປັນຊື່ຂອງຕົວເອງກ່ອນ. ແຕ່ຖາມວ່າຊື້ໄດ້ບໍ່ຕອນນີ້ ນ້ອງຊື້ໄດ້ ແຕ່ນ້ອງຍັງບໍ່ຢາກໄດ້ນະ ແບບວ່າເກັບເງິນໄວ້ຫຼາຍໆ ຖ້າມີເງິນນະ ທຸກຢ່າງມັນຊິງ່າຍໄປເບິດ. ສົມມຸດວ່າຂ້ອຍບໍ່ຢາກຢູ່ບ້ານນີ້ແຫຼະ ຂ້ອຍຢາກໄປຢູ່ບ້ານນັ້ນ ຂ້ອຍໄປຊື້ບ້ານນັ້ນນະ. ແຕ່ວ່າຕອນທີ່ເຮົາແບບບໍ່ມີເງິນນີ້ ກໍແບບເລື່ອງລາວຊີວິດວ່າແຕ່ພົ້ນມັນຜ່ານມາຫຼາຍຢ່າງອະ ອາຍຸ ຊື້ໃນນີ້ຕິ ອັນບ່ອນຈະເວົ້າແຖວເມືອງໄຊບູລີອະ. ກໍໝູ່ອັນນັ້ນອ້າຍຮັກຄືກັນ ແມ່ນໝູ່ອ້າຍຮັກ. ຕິດຕໍ່ເພິ່ນໄດ້ຢູ່ບໍ່ຕອນນີ້? ໄດ້ ເພິ່ນກໍມາ 200,000 ກວ່າແລ້ວວ່າຊັ້ນອ້າຍ. ຕອນນີ້ນະ? ແຕ່ຕອນທີ່ແລກໆຫັ້ນເພິ່ນມາເຫັນກັນ ເພິ່ນວ່າຊື້ດິນກັບອ້າຍບໍ່ ຕອນລະ 70,000 ໜຶ່ງ ເພິ່ນເວົ້າ. ຊື້ບໍ່ ແຕ່ຕອນນີ້ບໍ່ໄດ້ແລ້ວເດີ. ແຖວເມືອງໄຊບູລີນະ ຄືພໍ່ຕົ້ນກໍຢາກໄດ້ນຳຢູ່ 200,000 ກວ່າ ຕອນໜຶ່ງ 300,000 ແບ່ງກັນ. ກໍນີ້ແຫຼະ ເບິ່ງກ່ອນນະ ກໍຕ້ອງເມືອເບິ່ງກ່ອນເດ້ ກໍຄືບໍ່ຊື້ ຕ້ອງໄປເບິ່ງໃຫ້ແນ່ໃຈ ເຫັນກັບຕາກ່ອນເນາະ. ແມ່ນວ່າທີ່ມັນທີ່ຕາບອດບໍ່ ແຕ່ກ່ອນເຮົາກໍບໍ່ຮູ້ເດ້ທີ່ຕາບອດຄືຫຍັງ ແຕ່ທີ່ຢູ່ຫຼັງໝູ່. ແມ່ນ. ບໍ່ມີທາງອອກກໍບໍ່ເອົາເດ້ ຢາກໄດ້ກໍຕ້ອງໄດ້ຕໍ່ໜ້າໝູ່. ກໍຄືມັນມີປົມດ້ອຍໃນໃຈເດ້ ນາຢູ່ຂ້າງຫຼັງໝູ່ ຊຸມື້ນີ້ນາພໍ່ນາແມ່ເຮັດນານີ້ລຳບາກ ທ່ຽວເຂົ້າທ່ຽວອອກ ທາງເຂົ້ານີ້ບໍ່ຈົ່ງໃຫ້ສ່ຳນີ້ ພໍແຕ່ລົມລົດອີຕອກ ຄືທີ່ຕາບອດ ຄືຄົນໄທເພິ່ນເວົ້າ ມັນເປັນແນວນີ້. ຄວາມຮູ້ສຶກ ກໍລາຄາມັນອີກແບບໜຶ່ງເນາະ. ແມ່ນ ຢາກໄດ້ທີ່ແບບວ່າຕິດຖະໜົນໃຫຍ່ ອອກໄປແລ້ວບໍ່ຕ້ອງມີໄປປິດໄປບັງ ແບບມັກຈັ່ງຊັ້ນ ແບບຢາກໄດ້ໃຫ້ມັນຈົນໄດ້ໃຈ ຢາກໃຫ້ຊີວິດຕົວເອງນີ້ມີຄຸນນະພາບຂຶ້ນມານິດໜຶ່ງ ໃຫ້ມີເງິນຫຼາຍໆ ກ່ອນ ແບບວ່າ ໄປຊື້. ຕາມອ້າຍແບບສັງເກດເບິ່ງແຖວເມືອງໄຊບູລີເປັນຕາໜ້າຢູ່ເດ້ ແຖວເລາະທາງ. ນ້ອງກໍຍັງບໍ່ເຄີຍໄປ ເຄີຍແຕ່ຂີ່ລົດຜ່ານ. ບັນຍາກາດໂອເຄເດ້ ອ້າຍວ່າ ໂອ້ຍ ຢາກໄດ້ແບບທີ່ແຖວນີ້ເດ້ ອີກແປງໜຶ່ງວ່າ. ເຫັນບໍ່? ຢາກໄດ້. ມາຢູ່ເມືອງໄທແປັບດຽວຊິເອົາທີ່ ຊື້ຍັງຊິເອົາອີກສາມຕອນ ສອງຕອນ. ຢາກໄດ້ ຢາກໄດ້ໄວ້ນະ ຢາກໄດ້ໄວ້ ຢາກໄດ້ໄວ້ ແບບວ່າເຮົາໄປປຸກ ແບບວ່າ ໄດ້ຫຼາຍ ປຸກບ້ານເນາະ ປຸກຫຼັງນ້ອຍໆເນາະ ເຮົາກໍຢາກຢູ່ເຮືອນຫຼັງນີ້ ກໍໄປຢູ່ບ້ານຫຼັງນັ້ນ ກໍສະບົກສະບາຍນະ. ຫຼືວ່າກໍໃຫ້ລູກໃຫ້ຫຼານໄປເນາະ. ແມ່ນ. ນັ້ນແຫຼະ ເຂົາຄິດຄືກັນແຫຼະ ເຮົາເປັນຊັ້ນແຫຼະ ແບບ ຢາກໄດ້. ແຕ່ວ່ານະຄອນຫຼວງວຽງຈັນມີບໍ່ ດິນຈັດສັນກໍມີນະ ຕອນລະ 10 20 ລ້ານມີນະ. ມີ ມີ ນະຄອນຫຼວງວຽງຈັນກໍມີ. ນັ້ນແຫຼະ ແຕ່ວ່ານ້ອງວ່າຄິດຄັກໆ ໃຫ້ຫາເງິນ ແລ້ວກໍໃຫ້ເບິ່ງຄັກໆກ່ອນ ເພາະວ່າຊີວິດເຮົາມັນຜ່ານຫຼາຍເລື່ອງນະ ແຕ່ເຮົາບໍ່ຢາກເວົ້າ ມັນຜ່ານຫຼາຍເລື່ອງເນາະ. ແຕ່ວ່ານີ້ແຫຼະ ຄັນວ່າມີລູກມີເຕົ້າໃນມື້ໜຶ່ງ ກໍບໍ່ຢາກໃຫ້ລູກນີ້ລະກັບລຳບາກເຫາະຫອບ ແບບຄືເຮົາເປັນນີ້ນະ ຢາກໃຫ້ອົບອຸ່ນຄືຢ່າງອ້າຍນີ້ ແຟນຢູ່ນຳ ລູກຢູ່ນຳ ອົບອຸ່ນຈັ່ງຊີ້. ນີ້ກໍຄືຄວາມຄິດຊີວິດນ້ອງຊາຍເນາະ ແຮງງານລາວຄົນໜຶ່ງ. ເພິ່ນນັ້ນຍັງບໍ່ຢາກ ຍັງບໍ່ພ້ອມຊິເອົາໄດ້ລູກ ມີລູກຕອນນີ້. ແມ່ນ. ແຕ່ວ່າມື້ໜຶ່ງຕ້ອງມີແນ່ນອນ. ຕ້ອງມີ. ເພາະວ່າ ຂໍໃຫ້ເຮົາພ້ອມ ຄືຄັນສົມມຸດວ່ານ້ອງເປັນອ້າຍ ນ້ອງກໍເອົານີ້ ອ້າຍມີເຮືອນ ອ້າຍມີດິນ. ສົມມຸດວ່າອ້າຍບໍ່ເຮັດງານ ອ້າຍເອົາລູກເມືອນອນຢູ່ເຮືອນອ້າຍກໍໄດ້ເດ້ ຂ້ອຍມີເຮືອນໃຫ້ລູກຂ້ອຍຢູ່. ແຕ່ສຳລັບໄຕພົນນີ້ ເຮືອນຍັງບໍ່ມີ ມີແຕ່ເຮືອນພໍ່ເຮືອນແມ່. ຄືວ່າອ້າຍນີ້ກໍເຮືອນມູນມັງມໍລະດົກຂອງພໍ່ແມ່ ບໍ່ມີໃຜຢູ່ແລ້ວຕອນນີ້ ບໍ່ມີໃຜຢູ່ເລີຍ ຄືວ່າມີແຕ່ເຮືອນ ບໍ່ມີຄົນຢູ່. ໂອ້. ແຕ່ວ່າລູກແຕ່ລະຄົນກໍຄືແບບຫາໃຜຫາມັນ ບໍ່ຢາກຄອບຄອງແບບວ່າມູນມັງມໍລະດົກຂອງພໍ່ແມ່ນະ. ຕ້ອງມາຍາດກັນອີກ. ຄືອ້າຍນີ້ແຮ່ງແບບວ່າບໍ່ໃກ້ເລີຍ. ດີໄດ໋ເນາະ ກໍຄິດຈັ່ງຊັ້ນໄດ໋ ຖ້າມື້ໜຶ່ງແບບຊີວິດນ້ອງໄປໄກນີ້ ນ້ອງແບບວ່າສະຫຼະໃຫ້ເລີຍນະ. ສະຫຼະ ອັນນີ້ ສົມມຸດວ່າພໍ່ແມ່ແບ່ງທີ່ໃຫ້ນີ້ ຊິສະຫຼະໃຫ້ຄົນອື່ນ. ອັນນີ້ຄືໃຫ້ເລີຍ ນ້ອງໃຫ້ເລີຍ. ໂດຍ ຄືວ່າເຮົານີ້ເອົາຕົວລອດຢູ່ແລ້ວ ຄືໃຫ້ຄົນທີ່ບໍ່ມີ. ແມ່ນ. ຄືລູກພໍ່ແມ່ດຽວກັນ ແຕ່ວ່າຄວາມຄິດຂອງຄົນເຮົາມັນບໍ່ຄືກັນ ຄວາມສາມາດຂອງຄົນເຮົາບໍ່ຄືກັນ. ແມ່ນຢູ່. ກໍໃຫ້ພວກນັ້ນໄປນະ. ຄວາມສາມາດ ຄວາມຄິດ ຄືອ້າຍວ່າແຫຼະ. ນະ ນີ້ກໍຄືຊີວິດຂອງບ່າວເຕີຍພົນເນາະທຸກຄົນ ເພິ່ນຍັງບໍ່ເຖິງເວລາທີ່ຈະມີລູກເນາະ ແຕ່ວ່າມື້ໜຶ່ງເພິ່ນຕ້ອງມີແນ່ນອນ. ຕອນນີ້ເພິ່ນກໍອາຍຸ 30 ກວ່າແລ້ວເນາະ ເພິ່ນກໍຕ້ອງຫາເງິນໃນປະເທດໄທໃຫ້ໄດ້ຫຼາຍໆກ່ອນ. ໂດຍ. ມື້ໃດພ້ອມຈຶ່ງຄ່ອຍເອົາລູກໃຫ້ເປັນເພື່ອນຂອງເມຍເນາະ. ແມ່ນໆ. ເອົາ ສຳລັບຄລິບນີ້ນະ ກໍຂໍຂອບໃຈນ້ອງຊາຍທັງສອງຄົນຫຼາຍໆ ທີ່ມາຢ້ຽມມາຢາມຮອດຫ້ອງອ້າຍເນາະ ກະອົບອຸ່ນ ອ້າຍກໍດີໃຈຫຼາຍໆເນາະ. ສຳລັບຄລິບນີ້ທຸກຄົນກໍຝາກກົດ Subscribe ກົດໄລ ກົດແຊ ຊ່ອງບ່າວເຕີຍພົນ ແລ້ວກະຊ່ອງວິນບ່າວລາວ ແລ້ວກະ ໂດຍໆ. ຊ່ອງບ່າວຕົ້ນເນາະທຸກຄົນ. ໂດຍ ສຳລັບຄລິບນີ້ພວກເຮົາສາມຄົນຊິຂໍລາໄປແລ້ວ. ສະຫວັດດີຄັບຜົມ. ສະຫວັດດີຄັບ. ສະບາຍດີພີ່ນ້ອງ ສະບາຍດີ. ສະບາຍດີ.